ກົບນຳອີກບໍ່? ອໍ ກໍກະປູກໍກົບ. ໄດ້ຢູ່ບໍ່? ຂາຍເບິດແລ້ວ. ຂາຍແລ້ວ? ໄດ້ເງິນ 20 ພັນ. ໄປແຕ່ເຊົ້າພຸ້ນ. ມອງປະມານ ເມື່ອຍໄດ້ເຕີບ ເພື່ອຊິແລ້ວ 50 ປາຍ ພີ່ນ້ອງເອີຍ. 3 ລ້ານ 3 ລ້ານ 9 ແສນ 60 ບໍ່? ໂດຍ. ອໍ 4 ລ້ານເນາະ. ອັນນີ້ຍັງເຫຼືອລ້ານໜຶ່ງ ແລະ ເຈົ້າວ່າອັນໃດມັນຂາດ ມີແຕ່ວ່າເຈົ້າເອົາໄປດຳເນີນການຕໍ່ເດີ ເນາະ. ທາງຜູ້ໃຫຍ່ ທາງເຈົ້າ ແມ່ນໆ ທາງພໍ່ສອນກັບແມ່ພັດສະນີເນາະ. ໂອ້ ທີ່ວ່າຝາກມາຮ່ວມສົມທົບນີ້ແຫຼະ ໂດຍ ເນາະ. ໂດຍ ໂດຍ. ເພາະວ່າ ໂດຍ ຄືວ່ານະ ປູນມັນກະພໍລະເນາະ. ໂດຍ. ໃຊ່ເຮີ້ຍ ສອງແຍກເດ້. ແຕ່ວ່າອັນນີ້ນີ້ວັດບໍ່? ຕົວນີ້ຊິເປັນວັດ ເປັນໂບດ ມາ ວັດບໍ່? ແຕ່ວ່າໄປພຸ້ນນີ້ບໍ່ຮູ້ວ່າຊິໄປໃສນະ ຖຽງນາເຂົາເຈົ້າບໍ່ຈັກ. ຈັ່ງວ່ານະ. ນັ້ນເດ້ ຖາມອ້າຍລາວເນາະ. ອ້າຍ ຖາມແດ່ ອັນນີ້ບ້ານຫຍັງເກາະ? ບ້ານວັງນ້ຳຂຸນບໍ່ນີ້ນະ? ໜອງຂຸນ. ໜອງຂຸນເນາະ. ໜອງຂຸນ. ຈັກອັນເຮືອນອັນຜູ້ເພິ່ນຂາກຸດຫັ້ນບໍ່? ໂອ້ ດົງນາຄອຍ. ຮະ? ດົງນາຄອຍຕົວນັ້ນ. ດົງນາຄອຍບໍ່ນັ້ນນະ? ຕົວນັ້ນດົງນາຄອຍ. ຊື່ສາວນ້ອຍ ໄປນີ້ບໍ່? ຊື່ນ້ອຍໄປນີ້ບໍ່? ເອີ ຂີ່ໄປນີ້ກໍລ້ຽວຊ້າຍແລ້ວ ເຈົ້າໄປນີ້ເດີ ມັນໄປນີ້ມັນຊິມີເຮືອນຫຼັງໜຶ່ງເນາະ ຂ້ອຍຊິບອກເຈົ້ານີ້. ໂດຍ. ເຮືອນຫຼັງທີສອງນີ້ ໄປແລ້ວກໍເປັນຫຼັງທີສາມ ເຮືອນລາວມັນຊິຍໍຂຶ້ນໃໝ່. ໂດຍ ໂດຍ. ລ້ຽວຊ້າຍບໍ່? ຊ້າຍມືນີ້ ຊ້າຍມື. ຊ້າຍມືເນາະ. ໄປນີ້ກໍລ້ຽວຊ້າຍເລີຍ. ບໍ່ແລ້ວ ໄປຊື່ເລີຍໂລດ ເພາະວ່າເຮືອນລາວມັນກະແບບວ່າມັນແປະທາງໂລດເດ້. ອໍ ແລ້ວມັນຊິມີເຮືອນອັນໂຕໄມ້ເກົ່າລາວຫຼັງຕ່ຳໆ ອັນເຮືອນໃນນີ້ຫັ້ນ ເຮືອນເຖົ້າຍຸນີ້ ຕໍ່ໄປເຮືອນເຂົາປຸກຫຼັງໃໝ່ ໂຕນີ້ກໍບໍ່ແມ່ນ. ເຈົ້າ. ມັນຊິຍັງກະດຽວກັນ ຫຼັງດິນສອງຫຼັງເຂົາປຸກໃໝ່ນີ້ບໍ່ແມ່ນແລ້ວ. ວິດຫັ້ນລະແມ່ນໂລດ. ວິດຫັ້ນລະແມ່ນເນາະ. ເອີ ມັນມີເຮືອນໄມ້ດິນມັນດອກ ຕ່ຳໆດອກ. ໂດຍ ໂດຍ ໂດຍ. ໂອເຄ ໂອເຄ. ມີແຕ່ວ່າຂີ່ໄປນີ້ແຫຼະ ລ້ຽວຊ້າຍເນາະ. ຂີ່ໄປຊື່ເລີຍໂລດ. ຊື່ກ່ອນ. ຊື່ແລ້ວມັນເຮືອນກໍແປະທາງຊື່ໂລດ. ໂອ້ ໂອເຄ ໂອເຄ. ມັນຊິຊ້ຳອັນນີ້ແຫຼະ ເຮືອນໄມ້ລາວລື່ນໆນີ້. ໂດຍ ໂດຍ ໂດຍ. ໂດຍ. ອັນເພິ່ນຍໍໄປທາງຫຼັງ ຍໍໄປ. ອໍ ໂດຍ ໂດຍ ຂອບໃຈຫຼາຍເຈົ້າ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ. ບໍ່ຈັກທາງມາ ບໍ່ເຄີຍ. ດົງນາຂຸນນີ້ກັບໂຕນີ້ ຫາກແຕ່ວ່າມັນຢູ່ໃນບ້ານໂຕນັ້ນໂລດ ດົງນາຄອຍ. ດົງນາຄອຍທາງຂຶ້ນ ດົງນາຄອຍຊິມີປ້າຍຫັ້ນ ດົງນາຄອຍ. ໂດຍ. ມັນກໍມີວັດມີແມ່ນຄືກັນ. ໂດຍ ໂດຍ. ເຈົ້າ. ຂ້ອຍກໍຢູ່ພຸ້ນແຫຼະ. ໂອເຄ ຂອບໃຈ ຂອບໃຈເນາະ. ເດ້ໆ ທາງອັນສາວບຸນມາ ເພິ່ນມາພໍດີເນາະ. ພໍດີວ່າມື້ນີ້ເນາະ ບ່າວບຸນອັນວ່າ ອັນນີ້ພີ່ນ້ອງເນາະ ມາສັ່ງປູນໃຫ້ກັບ ລາວຊື່ເກາະ ຊື່ໜ້ອຍ ຊື່ໜ້ອຍເນາະ. ທີ່ວ່າເປັນເຂດກຳລັງສ້າງເຮືອນສ້າງຊານໃຫ້ລາວເນາະ. ແມ່ນ. ພໍດີບ່າວບຸນຢ້ານມາບໍ່ທັນ ພີ່ນ້ອງ ກໍເລີຍໃຫ້ທາງສາວບຸນອອກໄປສັ່ງປູນໃຫ້ເນາະ. ກໍເປັນເງິນທາງພໍ່ສອນກັບແມ່ພັດ ພີ່ນ້ອງເອີຍເນາະ. ແຕ່ດົນນານແລ້ວ ບ່າວບຸນຍັງບໍ່ມີໂອກາດມາ ກໍເລີຍໃຫ້ສັ່ງປູນເນາະ. ໂດຍ ຂອບໃຈຫຼາຍອ້າຍເນາະ. ກ່ອນອື່ນ ຂອບໃຈຫຼາຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຍາມເຢັນຍາມແລງ. ຄືຊຸມບ່າວອັນນັ້ນ ເຫັນໃນຄລິບບ່າວອີສັງ ບ່າວລາວ ແລ້ວກໍບ່າວອີສັງ ອັນເພິ່ນມັກນັ້ນດອກ ບ່າວຕຽງ. ອໍ ໂດຍ ໂດຍ. ເອົາ ຂອບໃຈ ຂອບໃຈເນາະ. ໄປ ມີແຕ່ຊິຕາມອັນວ່າກົ້ນລົດລາວແຫຼະເຂົ້າໄປບັດນີ້. ເຂົ້າມາພໍດີລະພີ່ນ້ອງເອີຍ. ຄ່ຳເຕີບເດ້ນີ້. ແມ່ນ. ຊິ 5 ໂມງແລ້ວເນາະ ແປັບດຽວນີ້. ດີລະ ມາພໍດີ ແລ້ວ. ເອີ ພຸ້ນນະ ຮະ ນະ ເຈົ້າໂຕລາວນະ. ໂອ້ ນີ້ລາວມາແລ້ວ. ເອົ້າ ລາວມາໃສຊັ້ນນະ? ລາວມາແຕ່ຂຸດກະປູ. ໂອ້ ມາແຕ່ສັ່ງປູນນັ້ນແຫຼະ. ໄດ້ຢູ່ບໍ່? ໄດ້ ເພິ່ນກຳລັງເອົາຂຶ້ນຢູ່. ໂອເຄ ໂອເຄເນາະ. ພໍດີໄດ້ເຈົ້າໂຕລາວມາແລ້ວ ພຸ້ນເນາະ. ໂດຍ. ລາວມາແຕ່ຂຸດກະປູ. ແມ່ນ ໄປກໍແຕ່ເຊົ້າເດ້. ໂອ້ ເຈົ້າມາກໍບໍ່ໄດ້ພໍ້ລາວ. ພໍ້ຢູ່ ຂ້ອຍອອກໄປແລ້ວລາວໄປ. ບັດນີ້ລາວຊິຍ່າງເມືອບໍ່? ແມ່ນ ລາວຊິຍ່າງເມືອ. ໄປຊະ ດຽວຂ້ອຍ ໂດຍ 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 ຂອບໃຈ ຂອບໃຈເນາະ. ດຽວຕາມໄປເນາະ. ເອົາ ພີ່ນ້ອງເອີຍເນາະ ເດີນະ. ປາໂຕ ພີ່ນ້ອງເອີຍ ມາແຕ່ຂຸດກະປູເທື່ອ. ເລກນະ ຄັ້ງແລກເນາະ. ເຮົາມີແຕ່ວ່າຖາມຂ່າວ ຖາມຂ່າວແລ້ວກ່ອນ ມອດລົດກ່ອນພີ່ນ້ອງເອີຍ ສຽງມັນຈັ່ງບໍ່ດັງເນາະ. ໄປແບບນີ້ເນາະ ແຕ່ລະມື້ລະເບິ່ງ ແນວນີ້ແຫຼະ. ເວລາຂຸດກະປູກໍມີແຕ່ນັ່ງຂຸດຢ່າງດຽວນັ້ນເນາະ. ແມ່ນ. ບໍ່ເອົາຂອງໜັກເອົາຫຍັງມານີ້ບໍ່ໄດ້ ແລ້ວແຫຼະ ເພາະວ່າມັນບໍ່ມີມືແບກເດ້. ໄດ້ແຕ່ອອງນະ ອອງກະໜັກເນາະ. ລາວຊິຍ່າງມາເລີຍບໍ່ເຮີ້ຍ ຫຼືວ່າຈັ່ງໃດເນາະ? ຈັ່ງໃດກະອັນນ່າ ຖາມລາວກ່ອນ. ສຽມກັບໄມ້ຄັນເທົ້ານີ້ແມ່ນ ໂດຍ ສະບາຍດີ ສະບາຍດີເນາະ. ສຽມກັບອັນວ່າໄມ້ຄັນເທົ້ານີ້ເປັນອັນດຽວກັນເລີຍ. ແມ່ນ ມັດແຕ່ມາແຕ່ຂຸດກະປູແລ້ວກໍຂາຍແລ້ວກໍລົງມາ. ກໍກົບ ອໍ ກໍກະປູກໍກົບ. ໄດ້ຢູ່ບໍ່? ຂາຍເບິດແລ້ວ. ຂາຍແລ້ວ ໄດ້ເງິນ 20 ພັນ. ໄປແຕ່ເຊົ້າພຸ້ນ ໝ່ອງປະມານເພນນີ້ແຫຼະ. ອໍ ໄປຊຸມື້ບໍ່? ກະຊ່ວງນີ້ກໍບໍ່ຄ່ອຍໄດ້ໄປ ເພາະວ່າແມ່ນທີມງານແມ່ບຸນເພິ່ນມາເຮັດເຮືອນໃຫ້. ກໍເລີຍບໍ່ໄດ້ຄ່ອຍໄປ. ໂດຍ ເພິ່ນບໍ່ໃຫ້ໄປ. ນີ້ໆ ໜ່ອຍອັນຖັງກະປູ. ໂດຍ ກັບສຽມ ກັບສຽມ ອາວຸດເນາະ ອາວຸດ ອາວຸດປະຈຳໂຕ ປະຈຳໂຕ ປະຈຳກາຍ. ໂດຍ ເນາະ. ມີຫຍັງຊັ້ນໃນນີ້ ໂທດເດີ? ໝາກມີ້ ໝາກມີ້. ໂດຍ ໂອ້ ກັບຖົງຢາສູບນັ້ນແຫຼະ ກັບຢານາງ ຂອງຫັ້ນແຫຼະ ຢານາງ. ໄປຜູ້ດຽວບໍ່? ໂດຍ ລູກບໍ່ໄດ້ໄປນຳ? ບໍ່. ເຮົາເມືອເຮືອນພຸ້ນຕິ ຈະໄປ. ໂດຍ ໂດຍ ເຈົ້າຊິຍ່າງເມືອເລີຍບໍ່ ຫຼືວ່າ ຍ່າງເມືອແລ້ວ ເຈົ້າກໍຂີ່ໄປກໍເຫັນລົດແມ່ບຸນຈອດໃນຫັ້ນແຫຼະ. ເຈົ້າບໍ່ຂຶ້ນນຳເຮົາບໍ່? ບໍ່ ບໍ່ເປັນຫຍັງດອກ ໃກ້ໆນີ້. ແຕ່ດຽວກໍຮອດ. ໂດຍ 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 ໄປ ໄປ ດຽວເມືອເຮືອນເມືອຊານແລ້ວລະ ພຸ້ນແຫຼະ. ໂດຍ ໂດຍ ເຈົ້າ. ເຄີຍຍ່າງແລ້ວກໍຄືບໍ່ໄດ້ໄກ ຄືບໍ່ໄກເນາະ. ໂດຍ ເກົ່າ ເກົ່າຍາວກວ່າເຮົາເດ້ ເນາະ. ແລະເພິ່ນເຄີຍໄປເຄີຍນັ້ນແຫຼະ ບໍ່ເມື່ອຍບໍ່ຫຍັງແຫຼະ ລາວກໍໄດ້ເນາະ. ມາມື້ແລກກໍພົບເຈີແບບລະຫວ່າງທາງຂຸດ ມາແຕ່ຂຸດກະປູເລີຍເດີພີ່ນ້ອງເອີຍ. ແມ່ນ ເນາະ. ມາຄັ້ງແລກພີ່ນ້ອງເອີຍ. ເຄີຍມາເທື່ອ ເຄີຍມາເທື່ອ ຖາມທາງເຂົ້າມາ ຮູ້ແຕ່ວ່າມີວັດຢູ່ນີ້ ໄປນີ້ວ່າ ຄືຊິແມ່ນທາງນີ້ ກໍພາກັນຈອດນີ້ເນາະ. ໄປຊະພີ່ນ້ອງ ດຽວຈັ່ງໃດກະໄປເບິ່ງອັນນັ້ນເຮືອນຊານລາວນຳກັນເນາະ. ມີແຕ່ວ່າລໍຖ້າປູນມາແລ້ວກະກັບແລ້ວພີ່ນ້ອງເອີຍ ມັດປູນມາສົ່ງ ເພາະວ່າໃຫ້ທາງສາວບຸນເພິ່ນອອກໄປສັ່ງໃຫ້ ເພາະວ່າບໍ່ຮູ້ຈັກຮ້ານ ແລ້ວກະບໍ່ຮູ້ຈັກທາງມາ ບໍ່ເຄີຍມາຄຸ້ນເຄີຍນະ ເພື່ອຊິໄປຫາຮ້ານປູນ ຢ້ານວ່າມັນຄ່ຳ ຢ້ານເພິ່ນປິດເນາະ. ກະກ່ອນອື່ນກໍຕ້ອງຂອບບຸນຂອບຄຸນທາງພໍ່ສອນກັບແມ່ພັດເນາະ ຝາກເງິນຈຳນວນນີ້ມາ 5 ລ້ານເນາະ. ທາງພໍ່ກັບແມ່ເພິ່ນວ່າຊື້ຫຍັງກໍໄດ້ເນາະ ບາດນີ້ ເພາະວ່າຂາດຕອນນີ້ກະປູນເນາະ. ບ່າວບຸນໄດ້ຄຸຍທາງສາວບຸນມາເນາະ ກະມີແຕ່ວ່າສັ່ງປູນມາໃຫ້ລາວເລີຍ. ຊ່ວງນີ້ກະຊ່າງເພິ່ນກຳລັງດຳເນີນການຢູ່ເນາະ. ວັດເຊ ຄ້າຂາຍເດ້ນີ້ເນາະ. ຈັ່ງໃດກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຊິເດີນທາງໄປໃສ ກໍໃຫ້ພໍ່ກັບແມ່ໄປຕະຫຼອດປອດໄພເນາະ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເນາະ. ສາທຸເນາະ. ໄປ ສາມີແຕ່ເຂົ້າໄປພຸ້ນແຫຼະ ບາດນີ້ລໍຖ້າປູນເນາະ ຈັກໜ່ອຍເພິ່ນມາ. ໄປ ໂອ້ ໄວນີ້ເນາະ ແປັບດຽວ. ລູກຊາຍຫຼືລູກສາວ? ຈັ່ງວ່າເນາະ. ຢູ່ນີ້ບໍ່? ຄືຊິແມ່ນນີ້ເນາະ. ບໍ່ແມ່ນເດ້. ບໍ່ແມ່ນບໍ່? ບໍ່ ຕ້ອງບີບ ຕ້ອງລ້ຽວອີກເນາະ ລ້ຽວຊ້າຍອີກເນາະ. ໂອ້ຍ ເຫັນລູກຊາຍແລ້ວແຫຼະ ມາຮັບ ຄິດວ່າເດ້. ແມ່ນເດ້ເນາະ. ໂອ້ ມາຮັບ. ໄປ ສາມີແຕ່ເຮົາຍ່າງກ່ອນເນາະ. ໂດຍ ໃກ້ເລີຍລະ ລາວວ່າບໍ່ໄດ້ໄກ. ໄປ ຖ້າຢູ່ໃນພຸ້ນແຫຼະ. ເຮືອນຫຼັງໃດເນາະ? ໜຶ່ງ ສອງ ຫຼັງໃດເຮີ້ຍ? ຈັງຫວະ ລາວວ່າຊ້າຍມືເນາະ. ຊ້າຍມື ກຳລັງຕັ້ງບໍ່? ກຳລັງຕັ້ງ. ໂອ້ ພຸ້ນບໍ່ຈັກ ພຸ້ນ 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 ໃຜ ອັນພຸ້ນ ສັງສີແດງຫັ້ນບໍ່? ແມ່ນ ແມ່ນ. ນີ້ ນີ້ ລາວມີຜົວບໍ່? ຈັງຫວະ ຂ້ອຍກໍບໍ່ໄດ້ອັນນັ້ນໃດນີ້ນະ. ແມ່ນເດ້ ເຂົ້ານີ້ບໍ່? ໜ້າຈະແມ່ນ ຊິແມ່ນ. ໂອ້ ຊິແລ້ວແລ້ວອັນນີ້ເນາະ. ແມ່ນ. ນີ້ ເອົາ ປັບ ລົດເພິ່ນຊິມາໃສເຈີເນາະ. ຕ້ອງຖາມມາກ່ອນວ່າເພິ່ນສະດວກລົງໝ່ອງໃດ. ຈອດນີ້ກໍໄດ້ຕິ ຕ່ຳໆໂລດບາດນີ້. ວ່າສຽງມັນ ເນາະ ແຮງມັນ ເຖິງຄາວຊົ່ວເທົ່ານັ້ນແຫຼະ. ເບິ່ງໝາກຕານຊິບໍ່ຫຼົ່ນລົງບໍ່? ບໍ່ຮອດເນາະ. ບໍ່ຮອດດອກ. ສຽງເປັນສຽງຕາຍເນາະ. ໂອ້ ໄດ້ຢູ່ເນາະ. ໄດ້ຢູ່ດອກ. ໂອເຄ ເອົາ ດຽວລົງກ່ອນພີ່ນ້ອງເອີຍ. ໂດຍ ສະບາຍດີເດີເນາະ. ເນາະ ໂດຍ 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 ສະບາຍດີເນາະ. ໂອ້ ກໍ່ຂຶ້ນໄດ້ຫຼາຍເຕີບແລ້ວເນາະ. ໂດຍ 70% ແລ້ວວັນນີ້. ອີກບໍ່ເຫິງກໍແລ້ວແຫຼະອັນນີ້ເນາະ. ແມ່ບຸນເພິ່ນ ເພິ່ນເຮັດ ໂດຍ ໄດ້ຈັກຄລິບແລ້ວນີ້? 10 ປາຍວັນ ຄັນວ່າເພິ່ນມາເຮັດ. ເປັນມື້ເປັນມື້ໄງ ຄັນ ໂດຍ ໂດຍ. ແມ່ບຸນເປັນຫົວໜ້າ ໄປສ້າງມາບ້ານໄກ ຊ່າງກໍໄດ້ ເພິ່ນມາ ມາແຕ່ບ້ານ ບ້ານແມ່ບຸນ ໄປສ້າງ ບ້ານໂຄກພຸ້ນແຫຼະ. ໂດຍ ບ້ານເຮົານີ້ແຫຼະເນາະ. ໂດຍ ເມື່ອຄ່ຳ ຈົນຄ່ຳຈົນໄດ້ມືດ ຈັ່ງເມືອ. ຄ່ຳມືດເນາະ ແຕ່ລະມື້ນີ້ ຖ້າຊ່າງບໍ່? ໂດຍ ເພິ່ນແລ້ວຈັ່ງເມືອ ໄປກັບເນາະ. ໂດຍ ບາງເທື່ອເພິ່ນຂີ່ລົດຈັກມາເລີຍ. ບໍ່ ຂີ່ລົດຈັກມາກໍໄປກັບຄືເກົ່າ. ໂດຍ ບໍ່ໄດ້ນອນເນາະ. ໂອ້ ເດີ່ນນີ້ແມ່ນຂອງເຈົ້າບໍ່ໄດ້ບໍ່ນີ້ນະ? ບໍ່ ມີແຕ່ເດີ່ນເຮືອນນີ້. ມີແຕ່ບ່ອນຄານນີ້ບໍ່? ໂດຍ. ເດີ່ນກໍວ່າພື້ນດິນກໍສຸດຫົວແລ້ວ ບ່ອນກ້ອນໄມ້. ອັນນັ້ນຜູ້ສາວເພິ່ນເປັນຄົນບໍ່ສົມປະກອບກັນເລີຍດອກ. ເພິ່ນວ່າ ຍາດພີ່ນ້ອງເຈົ້າບໍ່? ບໍ່ ບໍ່ ຄົນຮູ້ຈັກກັນໃນບ້ານ. ເພິ່ນນີ້ ເພິ່ນມາໄກ ເຂົາໄດ້ຊື້ສູບໄວ້. ຂໍແຕ່ຊື້ຢາສູບດອກ. ມີຜູ້ວ່າຢາກດີ. ໂດຍ ໂອເຄເນາະ ຊື້ຢາສູບ ຫຼືວ່າຢາອັນນີ້ບໍ່? ທຳມະດານີ້ບໍ່? ແຕ່ກະບາບລາວເນາະ. ເທົ່າໃດເກາະ? ເອົ້າ ໂດຍ ໂດຍ. ເຫັນສະພາບນີ້ກໍຄືເຫັນນ້ອງຊາຍຂ້ອຍເລີຍໄດ໋. ແບບດຽວກັນເລີຍນະ. ເອົາເງິນບໍ່? ໂດຍ ໂດຍ. ພໍ່ແມ່ບໍ່ມີ. ເສຍເບິດແລ້ວ ບໍ່? ຢູ່ຜູ້ດຽວເພິ່ນນະ. ໄປໃສກໍມາພ້ອມເລີຍ. ເປີດເຕັມແນ່. ໂດຍ. ມາພີ້ກ່ອນເນາະ. ມາແຕ່ຂຸດກະປູເນາະ. ໂດຍ ສະບາຍດີ ສະບາຍດີເນາະ. ອໍ ປົກກະຕິຢູ່ນີ້ບໍ່? ໂດຍ ໂດຍ. ນີ້ແຫຼະ ນີ້ແຫຼະ ລົບມື້ໃດກໍຢູ່ໃນນີ້. ໄປນັ່ງຕິດນ້ອງ ໄປ ເຂົ້າໄປ. ໂດຍ ໂອ້ ລູກສອງຄົນ. ໂດຍ. ຜູ້ຍິງຜູ້ຊາຍ? ຜູ້ຊາຍ ຜູ້ຊາຍ ຜູ້ຍິງຕົວນີ້ ຜູ້ຊາຍ. ມາລູກ ໃຫ້ລຸງນັ່ງນຳ. ນັ່ງເລີຍ ນັ່ງເລີຍເນາະ. ລຸງນ້ຳຍັງບໍ່ໄດ້ອາບເທື່ອນີ້. ຂຸດກະປູນຳແມ່. ເອົາໄປຂຸດນຳກັນບໍ່? ໂດຍ ນີ້ໄປ ຂ້ອຍນີ້ຢູ່ນຳຊ່າງເພິ່ນຂ້ອຍນະ. ເບິ່ງດູແລເບິ່ງເພິ່ນຕ້ອງການຫຍັງເນາະ. ໂດຍ. ແລ່ນເບິ່ງນຳເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນໄປຂຸດກະປູ. ເຮົາກະຄິດວ່າຊິມາບໍ່ຖືກພຸ້ນແຫຼະ ຖາມເພິ່ນວ່າທາງເພິ່ນເຂົ້າມາ. ພໍດີຂ້ອຍກໍເລີຍຊິລົງມາແລ້ວ ເຫັນເພິ່ນລົດຈອດຢູ່ຫັ້ນ ຖາມຈັນແອບໍ່? ລາວຂີ່ລົດຈັກກໍໄປ. ມັນເປັນບ້ານດອນນະຄອຍ ເປັນອັດຕະນາດອນນະຄອນ. ໂອ້. ໃນບ້ານທີ່ແຈວັດນີ້ແຫຼະ. ເອົາໄປຫັ້ນແມ່ນຄົນລະບ້ານອີກ. ໂດຍ ມີທາງຂຶ້ນມາ ມາເປັນດອນນະຄອນ ຂຶ້ນໄປຄືດອນນະຄອນ. ຍັງເຂົ້າໄປນີ້ເປັນບ້ານອີກບໍ່? ເຂົ້າໄປນີ້ເປັນບ້ານນະ. ໄປດອນນະຄອນເຂົ້າໄປນີ້. ອໍ ມັນຍາວໄປນີ້ເດ້. ໄປທາງນັ້ນກໍທາງອອກໄທ ທາງຍ່າງເກົ່າອີກ. ມັນມີປ້າຍອັນນີ້ ທາງເຂົ້າບ້ານດອນນະຄອນ. ກ່ຽວອອກ ມີທາງອອກ. ໂດຍ. ທາງຍ່າງຄືກັນ. ແມ່ນ ອອກໄປທາງຍ່າງ ມັນມີປ້າຍເດ້ ບ້ານດອນນະຄອນນີ້. ໄປປະມານ 500 ແມັດນີ້ແຫຼະ ນີ້ມີທາງອອກໄປທາງຍ່າງຄືເກົ່າ. ໂອ້. ເຮົາອອກພີ້ເລີຍກໍໄດ້ແມ່ນບໍ່? ໄດ້ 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 ລ້ຽວຊ້າຍອອກໄປນີ້ເລີຍ ຊື່ໄປເລີຍ. ຕົງໄປນີ້ ນີ້ ວິດຊົນວັດໄປນີ້ ກໍມີທາງອອກແລ້ວນະ. ທາງຮ້ານຂາຍເຄື່ອງໄປແລ້ວກໍມີທາງມືຊ້າຍ. ເນາະ ກ່ຽວອອກພຸ້ນກໍໄດ້. ໂດຍ. ດຽວຈະອອກພິສູດເບິ່ງ. ໂດຍ ດຽວ ບໍ່ໄກກວ່າກັນ ໃສ່ນີ້ມັນໄກກວ່າ ລົງໄປຍັງລົງໄປອີກເດ້ ອັນນີ້ອອກໄປແລ້ວກໍອອກໄປເລີຍ. ໂດຍ ດຽວຖ້າອັນນີ້ເພິ່ນມາສົ່ງກ່ອນເນາະ. ພໍດີວ່າເຮົາກໍນີ້ແຫຼະມາສັ່ງປູນໃຫ້ເນາະ. ໂດຍ ໂດຍ ໂດຍ. ຫຼາຍເດີ ພວກເຮົາກໍໄດ້. ພໍດີວ່າທາງພໍ່ສອນກັບແມ່ພັດເນາະ ຝາກເງິນມາໃຫ້ຮ່ວມສົມທົບນີ້ແຫຼະ. ຂໍຂອບໃຈຫຼາຍໆເດີ ພໍ່ສອນກັບແມ່ທັດກໍໄດ້ ຂໍໃຫ້ເຈົ້າ ແມ່ພັດບໍ? ໂດຍ ແມ່ພັດສະນີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ສິ່ງທີ່ໄດ້ພວກເຈົ້າໃຫ້ພວກເຮົາໄປແລ້ວ ກໍຂໍໃຫ້ຜົນທານທີ່ວ່າດີເບີດທຸກສິ່ງທຸກຢ່າງເດີ ໃຫ້ຢູ່ດີມີແຮງໃນຄອບໃນຄົວ ປາດຖະໜາສິ່ງໃດ ມຸ່ງມາດປາດຖະໜາ ເມື່ອເຈັບກໍໃຫ້ເປັນ ປີໃໝ່ປີຫຍັງກໍໃຫ້ໄປຊະ ເຄາະເຂັນຫຍັງກໍນຳປີເກົ່າພຸ້ນແຫຼະ ປີໃໝ່ມາກໍມີແຕ່ແນວດີໆ ໃຫ້ອາຍຸໝັ້ນຂວັນຍືນເດີ ທຸກໆຄົນກໍໄດ້ ອ້າຍກໍໃຫ້ໂຊກໃຫ້ມັນລ່ຳລວຍ ປີໃໝ່ກໍໄດ້ ໂດຍ ໂດຍ ໂດຍເນາະ ຜູ້ໃຫຍ່ເພິ່ນໃຫ້ໂຊກໃຫ້ລ່ຳລວຍເດີ ໂດຍ ນຳຄອບຄົວ ຕົວອັນນີ້ກໍໄດ້ ໂດຍ ມີແຮງປີໃໝ່ ໃຫ້ລ່ຳໃຫ້ລວຍ ປະສົບການງານສິ່ງທີ່ດີໆເດີ ອາຍຸໝັ້ນຂວັນຍືນ ຈຳເປັນມັນກໍບໍ່ໃຫ້ເຈັບບໍ່ໃຫ້ໄຂ້ ໂດຍ ໂດຍ ມີແຮງລ່ຳລວຍ ລ່ຳລວຍເດີ ສາທຸເນາະ ບໍ່ໄດ້ໄປໂຮງຮຽນບໍ່ ສອງຄົນ? ບໍ່ ຍັງບໍ່ໄດ້ໄປ ເພິ່ນໃຫ້ໄປເຂົ້າຫຼັກ 4 ແບບບໍ່ມີລົດມີລາງທ່ຽວໄປ ປີໜ້າຊິໄປ ບັດ ປີໜ້າເຈົ້າກໍຊິໃຫ້ໄປ ໂດຍ ໂດຍ ອັນ ຖາມແດ່ ອັນນີ້ແຕ່ເຫິງແລ້ວບໍ່ນີ້ນະ? 10 ກວ່າປີແລ້ວ 12 13 ປີແລ້ວ ເດີ ຂໍອະນຸຍາດເດີ ໂດຍ ໂດຍ ມັນບໍ່ມີໜັງດີກວ່າ ມັນຊິເປັນແບບນີ້ເລີຍ ມັນເປັນຍ້ອນຫຍັງ? ລົດຕຳ ລົດຕຳ ໂດຍ ໄປເຮັດວຽກໃນແຄມທາງ ເທກັນເຈື່ອນແລ້ວ ລົດມັນເສຍຫຼັກ ມັນລະວຽງລົງມາໃສ່ ພາກັນເຮັດວຽກໃນແຄມທາງ ລົດໃຫຍ່ບໍ່? ລົດໃຫຍ່ ລົດເກັງ ອັນນີ້ມັນບໍ່ມີໜັງເບີດ ຮອດ ເວົ້າກ່ອນນະພີ່ ຮອດ ມັນສີກອອກເລີຍ ສີກໜັງອອກເລີຍ ນັ້ນເລີຍອອກເລີຍນະ ໜັງ ເອົາໜັງບໍ່ດີມາໃສ່ ຈະມັນ ອັນນີ້ຄືມັນຂາດອອກເອງບໍ່? ຄືເຮົາຕັດອອກ ຕັດ ໄດ້ຖາມເພິ່ນ ພໍດີເພິ່ນຊິເບິ່ງ ມັນກະດູກມັນໝຸ່ນບໍ່ນະ ມັນເຮັດຫຍັງບໍ່ໄດ້ເນາະ ເພິ່ນກໍສຸດຄວາມສາມາດ ເພິ່ນຢາກຊ່ອຍແຫຼະ ເພິ່ນໝວດນະ ບໍລິສັດ ກະດູກນ້ອຍ ເພິ່ນເຮັດນະ ກະດູກນ້ອຍໝຸ່ນ ບໍລິສັດມັນ ເພິ່ນເລີຍບໍລິສັດທາງເລກ 9 ທາງຄອງທາງເດ້ ຖະໜົນຄອງທາງ ເພິ່ນກໍສຸດຄວາມສາມາດ ຄອງນ້ຳເນາະ ໂດຍ ໂດຍ ໄປເທກັນເຈື່ອນ ສຸດຄວາມສາມາດເພິ່ນ ເພິ່ນບໍ່ຢາກໃຫ້ຕັດຂາຄືກັນ ເພິ່ນບໍ່ຢາກໃຫ້ພິການນີ້ແຫຼະ ເພິ່ນກໍ ແຕ່ມັນເບິດແລ້ວເດ້ ມັນບວກ ມັນຍັງເລີຍໃຊ້ງານບໍ່ໄດ້ ກະດູກມັນແຕກເບິດແລ້ວ ທີແລກເພິ່ນກໍຊິຫາວິທີຈົນໄດ້ນຳ ນັ້ນເດ້ ມັນແຕກແລ້ວໃຊ້ບໍ່ໄດ້ ຈຳເປັນ ໂດຍ ແລ້ວກໍໄປຕັດໃນມຸກດາຫານບໍ່ໄດ້ ມັນກໍບໍ່ຢາກເປັນເລີຍເນາະ ມັນຫັ້ນເດ້ ເປັນໄປນະ ອັນຕຳນີ້ລົດແບບແລ່ນຜ່ານທຳມະດານີ້ບໍ່? ແລ່ນມັນ ຫາມັນໄວ ມັນແຕກ ຕີນໜ້າມັນແຕກ ມັນວຽງລົງມາໃສ່ເລີຍນະ ແມ່ນເສຍຫຼັກ ເສຍຫຼັກເຈືອດລົງມາໃສ່ ໂດຍ ເພິ່ນໄປເຮັດງານຂ້າງທາງເດ້ ເຮັດທໍ່ນະ ແລ້ວບັດນີ້ຜູ້ອັນຕຳນະ ເພິ່ນຮັບຜິດຊອບບໍ່? ຮັບຢູ່ ແຕ່ມັນກໍຫຼາຍກໍລະນີຊິແມ່ນນະ ບັດແກ້ໄມ້ເຖື່ອນແດ່ນະ ເຈົ້າຂອງລົດນະ ແກ້ໄມ້ເຖື່ອນມາແລ້ວ ເພິ່ນເຈີດ່ານ ໜີ ເຈີດ່ານແລ້ວຊິເອົາລົດໃຫ້ວິດດ່ານເລີຍນະ ເລັ່ງລົດແກ້ໄມ້ມາ ລົດມັນລົດໜັກ ແຕ່ເພິ່ນມາໃກ້ຊອດເພິ່ນເລີຍ ເຄາະ ກໍແມ່ນ ມັນຢູ່ມັນກໍວຽງທ້າຍລົງມາກໍບໍ່ໄດ້ ກໍບໍ່ໄດ້ປ່ຽນເລີຍ ວຽງຕີທ້າຍລົງມາຕົກປຶບໃສ່ລົດນະ ຊຸບລົງມາກອງ ສອງຄົນເພິ່ນຢູ່ໃນທາງ ຢູ່ໃນຫັ້ນ ຕາຍຜູ້ໜຶ່ງກໍໄດ້ ອັນນີ້ຄັນຜູ້ເສຍນັ້ນບໍ່ຈອງ ເພິ່ນກໍຊິລອດ ເພິ່ນໂດດຂຶ້ນວິດແລ້ວ ແຕ່ຜູ້ຢູ່ລຸ່ມນະດຶງຂຶ້ນມາຈອງໄວ້ນີ້ ຈອງເມຍຂ້ອຍ ແຂນຂາດຄາເລີຍໄດ໋ ອອກ ຍັງກຳຢູ່ໃນເສື້ອຢູ່ໃນມືນີ້ ຜູ້ນັ້ນເສຍ ຜູ້ຕາຍກັບທີ່ເຫຼັກທັບລົງນີ້ ກົ້ນມັນຊຸບລົງເລີຍເປັນ ມັນຂອງທາງເລກ 9 ທາງມັນສູງນີ້ນະ ຄັນໄປທາງພຸ້ນເດັກນ້ອຍເປັນຊາວ ຄັນໄປທາງນັ້ນນະ ມາສອງຄົນເພິ່ນຂຶ້ນບໍ່ວິດ ອັນນີ້ຂຶ້ນລິດແລ້ວ ບັດນີ້ລາວໄປຈອງຫັ້ນນະ ເພິ່ນຢູ່ໃນຄອງ ຈອງ ບັດນີ້ມັນກຶບມາບາດນີ້ ຂາດໄດ້ລາວນີ້ ຂາດເຄິ່ງເລີຍ ປາໂທ້ ເຮົາແນມເບິ່ງບາດດຽວ ໄດ້ແຕ່ແນມບາດດຽວນະ ຕາກໍບໍ່ໄດ້ມືນເລີຍ ມືຄົນເພິ່ນ ມືຜູ້ຂາດຍັງກຳຢູ່ໄດ໋ ເອົາແກະຈາກເສື້ອເພິ່ນ ເອົາຂຶ້ນໄປໂຮງໝໍ ເສັ້ນເອັນມັນຕາຍເດ້ ມັນຕາຍ ມັນ ຂາດແຕ່ເພິ່ນບໍ່ຕາຍ ກຳໄວ້ເລີຍ ລາວກໍບອດເລີຍລາວ ໂດຍ ແຕ່ວ່າຕອນນັ້ນຍັງບໍ່ໄດ້ມີເດັກນ້ອຍເນາະ ຍັງ ມັນກໍມາຢູ່ໃນນີ້ໄດ້ປະມານປີໜຶ່ງສອງປີ ຄູ່ກໍລະນີກໍຫຼາຍກັນນີ້ ເຂົາກໍຈະເບິດເດ້ ເຂົາກໍເບິ່ງ ເຂົາກໍເບິດ ກັບຄົນຕາຍນີ້ ເຂົາກໍເຫັນຢູ່ ເຂົາກໍແທນຄືນກັນນະ ໂອ້ ມັນກໍບໍ່ມີໃຜຢາກໃຫ້ເກີດໃນເລື່ອງນີ້ເນາະ ເຂົາກໍເບິດອີ່ຫຼີດາວເລີຍ ບໍ່ຕິເພິ່ນຕິໂຕດອກເນາະ ເຂົາໃຫ້ເທົ່າໃດກໍໄປ ເຂົາກໍບໍ່ໄດ້ວ່າ ແຕ່ເພິ່ນກໍວ່າໃຫ້ນະ ກໍບໍ່ໄດ້ວ່າເອົາທາງຄົນອື່ນ ຄືຄົນຖືກກັນນີ້ ເພິ່ນຊິເປັນຖ້ອຍເປັນຄວາມກັນຍ້ອນໃດອັນນີ້ ເລື່ອງເງິນຊິມາຖອກເພິ່ນນະ ນັດມື້ນັ້ນມື້ນີ້ເຂົາກໍນັດ ກໍຄືແມ່ນແກ້ໄປເລື້ອຍໆນະ ວ່າຊິໃຫ້ມື້ນີ້ກໍເຍີ້ນໄປເລື້ອຍໆ ເຂົາກໍຫາກໍບໍ່ທັນ ກໍບໍ່ໄດ້ໃຫ້ທັນທີກໍດອກ ແຕ່ວ່າເຮົາບັດເຂົາມາໝົກ ນັດເປັນນັດໄດ້ໝົກເນາະ ເຂົາ ໂອ້ ໂຮງໝໍເພິ່ນນັດຄືນັດເດ້ ມາຈົນຜິດ ເປັນຖ້ອຍເປັນຄວາມກັນຍ້ອນໃນເລື່ອງນີ້ ກໍຊິໄດ້ເງິນນີ້ກໍໄດ້ ຈົນເຮົາຄິດວ່າຊິບໍ່ໄດ້ພຸ້ນແຫຼະ ຈົນເຂົາມາພື້ນກໍຫຼາຍຄົນແລ່ນໃຫ້ ຜູ້ໃດແລ່ນກໍຈົນວ່າຊິບໍ່ໄດ້ ໂດຍ ເຂົາກໍເບິດ ດຽວນີ້ກໍຈັກເປັນໄດ້ ຂ້ອຍບໍ່ໄດ້ຮູ້ເລີຍ ເຂົາກໍໄດ້ ຢ່າແຫຼະເນາະ ເລື່ອງມັນຜ່ານບິດໄປແລ້ວ ຢູ່ດົງເຫັນ ແຕ່ກີ້ຂ້ອຍກໍຢູ່ນຳບ້ານເມຍ ບໍ່ໄດ້ຢູ່ບ້ານ ເຮັດທຳຢູ່ທາງເຈົ້າ ເພິ່ນໄປເຮັດງານຢູ່ນ້ຳຕານ ບ້ານບໍ່ເຫັນ ໂດຍ ໂດຍ ແລ້ວມາພີ້ບາດນີ້ ເນາະ ເພາະວ່າເລື່ອງລາວລາວກໍເລົ່າມາຫຼາຍແລ້ວລະພີ່ນ້ອງເນາະ ວ່າບຸນຍັງບໍ່ທັນໄດ້ຮູ້ ໂດຍ ກໍເລີຍຖາມລາວອີກຄັ້ງໜຶ່ງ ມາຄັ້ງແລກເນາະ ຄັ້ງແລກເລີຍລະ ຍັງບໍ່ເຄີຍມາຈັກເທື່ອເນາະ. ເອົາ ດຽວເຮົາໄປຍ່າງໄປເບິ່ງທາງນັ້ນກ່ອນເດີ ດຽວ ໂດຍ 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 ດຽວຈັ່ງໃດດຽວຈັ່ງອັນນັ້ນກັນໃໝ່ພີ່ນ້ອງເອີຍເນາະ ເພາະວ່າຖ້າປູນມາຢູ່ ປູນມາແລ້ວ ແລ້ວກໍແມ່ນຈ່າຍເງິນເພິ່ນ ແລ້ວກໍແມ່ນກັບໄປຕໍ່ພີ່ນ້ອງເອີຍເນາະ. ຈັກຫ້ອງນີ້ນະ? ສອງຫ້ອງບໍ່? ໂອ້ ສ້າງກັນ ສ້າງບ້ານໂຄກໝົດເລີຍເຫຼືອວະ? ແມ່ນບໍ່? ບໍ່ ແມ່ນ. ເອົ້າ ມາໃສຊັ້ນ? ທາງໃດເດ້? ຕາຍ ບໍ່ແມ່ນບໍ່? ຄັນບໍ່ແມ່ນນະ ບໍ່ເວົ້ານຳໄດ້ເດີ ຢ້ານເວົ້າພາສາດຽວກັນບໍ່ຮູ້ເນາະ. ບໍ່ ຈຸບເຈືອແມ່ນບໍ່? ເອີ ຊິເວົ້ານຳຢູ່ຊະ ເນາະ. ຈັກຄົນ ຈັກຄົນ? ສາມ. ໃຜຊະຜູ້ໜຶ່ງ? ໄປທາງໃດລະ ຄືວ່າຢູ່ນີ້? ສົມປູນບໍ່? ໂອ້ ພະແນກປະສົມປູນ. ແມ່ນ. ໂອ້ ຄັກເລີຍເນາະ ຫ້ອງໃຫຍ່ດີ ກະທັດລັດດີ. ຄວາມກວ້າງເທົ່າໃດນີ້ນະ? 6 ຄູນ 7 6 ຄູນ 7 6 ຄູນ 7. ແມ່ນ. ໂອ້ ຄັກໆ ເນາະ ກັບອັນວ່າພວກເສົາເຮົາກໍບໍ່ຕ້ອງເອົາສູງເນາະ. ແມ່ນ. ມັນກໍບໍ່ເປືອງບລັອກ. ແມ່ນ. ລົດຕົ້ນທຶນລົງ ຖ້າເອົາຕົວນີ້ສູງ ມັນກໍຊິເປືອງຫຼາຍຢ່າງ. ແມ່ນແຫຼະ. ພໍດີ ພໍດີງາມເນາະ. ເນາະ ນີ້ແຫຼະ ພໍດີງາມເດ້ ພໍດີງາມ ພໍດີງາມເນາະ. ເປັນມັນນີ້ແຫຼະ. ຕ່ຳບໍ່ສູງ ບໍ່ຕ່ຳບໍ່ສູງ. ພໍດີຄັກແລ້ວນີ້. ຄາດວ່າອີກຈັກມື້ຊິແລ້ວນີ້? ໂອ້ຍ ມັນບອກບໍ່ຖືກແລ້ວ. ຮະ? ມາສວຍເນາະ. ຮະ? ຮອດ ມັນໄກ 9 ໂມງ 9 ໂມງ 9 ໂມງກວ່າ 10 ໂມງ. ຄືບໍ່ນອນນີ້ເລີຍ? ຄອບຄົວເພິ່ນເປັດໄກ່ນາຢູ່. ຄອບ ເຈົ້າ ເຈົ້າເພິ່ນບໍ່ໃຫ້ນອນ. ເຈົ້າ ເຈົ້າຂອງເພິ່ນບໍ່ໃຫ້ນອນ. ຮະ? ເພິ່ນບໍ່ທັນແລ້ວເພິ່ນວ່າ. ຊ່າງນອນໄດ້ ຊ່າງນັ້ນ. ແມ່ນ ຊ່າງນະນອນໄດ້ ເພາະວ່າເປັນຜູ້ສ້າງເດ້. ນອນກໍບໍ່ໃຫ້ນອນແລ້ວເນາະ ເພິ່ນບໍ່ທັນແລ້ວ. ບໍ່ນະ ຊ່າງນະ ຕ່າງບໍ່ຢາກນອນ. ເພິ່ນບໍ່ແລ້ວເນາະ. ຍາມນີ້ ຍາມນີ້ຍາມໜາວເນາະ. ແມ່ນ. ເວົ້າແນວນີ້ ຍາມໜາວເພິ່ນຢາກເມືອກ່ອນແຕ່ເມຍເດ້. ປະມານນັ້ນ. ເນາະ ຈັ່ງຊັ້ນກໍເມືອແລ້ວເນາະ. ໂດຍ ໂດຍ ເນາະ. ເຮືອນນະ ນອນຢູ່ໃສກໍໄດ້ນະ ຊ່າງນະ. ບໍ່ນອນແລ້ວ ເຮືອນກໍບໍ່ແລ້ວ. ບໍ່ແມ່ນ ບໍ່ແມ່ນ ຕັ້ງຊ່າງເອງ ບໍ່ຢາກນອນນີ້ນະ. ກໍມາບໍ່? ເນາະ ມາສອງຄົນ ສອງຄົນ. ເຮືອນແລ້ວເຊີຍນອນຢູ່. ພໍດີເບິດ ພໍດີຕິປູນເນາະ. ແມ່ນ ພໍດີສຸດທ້າຍແລ້ວວ່າ ຄັນວ່າບໍ່ມາມື້ນີ້ກໍແມ່ນມື້ອື່ນໄດ້ພັກແລ້ວ ເພິ່ນວ່າຊ່າງເພິ່ນ. ເຮົາກໍແລ່ນ ທັນເວລາເນາະ. ປາໂຕ ອອກຈາກຫັ້ນກໍບໍ່ມານີ້ກໍບໍ່ຮອດຊົ່ວໂມງຊ້ຳ. ວຽກຫຼາຍເນາະ. ແລ່ນ ຊິບໍ່ໄດ້ມາໄດ້ຜູ້ອື່ນ. ມາທາງນີ້ບໍ່? ທາງສຸຍບໍ່? ແມ່ນ. ແລ່ນ 100 ປາຍ 100 ປາຍ ຢ້ານບໍ່ທັນ ຢ້ານອັນນີ້ ແລ້ວຈຶ່ງໂທໃຫ້ອັນເຈົ້າສັ່ງປູນກ່ອນນະ. ໄປສັ່ງເພິ່ນແລ້ວ ຄືນີ້ທາງຖາມຊ່າງເພິ່ນວ່າເອົາປະມານຈັກສອບ ເພິ່ນກໍເລີຍວ່າ 50 ພໍ ເພິ່ນນະ ເຮົາກໍເລີຍສັ່ງ 50 ຄັນວ່າ ລວມບໍ່ໄດ້ເດ້ເນາະ. ແມ່ນ ຄັນວ່າເງິນມັນເຫຼືອກໍເອົາບລັອກຊະຈັກກ້ອນຈັກໃດນະ ເພາະວ່າບລັອກອາດຊິບໍ່ພໍນະ ຄັນວ່າມັນຍັງເຫຼືອນະ. ຈັ່ງໃດກໍໄດ້. ແມ່ນ. ເອົາຕາມເງິນເຮົາມີນີ້ແຫຼະ. ແມ່ນ ຕາມງົບເຮົາມີ ກໍເລີຍວ່າຄັນວ່າມັນເຫຼືອເທົ່າໃດແລ້ວກໍບລັອກກະບໍ່ພໍຈັກກ້ອນ ແລ້ວກໍຈັ່ງໂທໃຫ້ເຂົາເອົາບລັອກມາສົ່ງໃຫ້ອີກກໍໄດ້. ເພິ່ນວ່າ 50 ພໍຢູ່ດອກ ຄັນເຫຼືອກໍເຫຼືອໜ້ອຍໜຶ່ງ ເພິ່ນວ່າ. ມັນເຫຼືອມັນກໍເທແຖວນີ້ກໍໄດ້ເນາະ. ຄັນວ່າຊິເອົາມາເບິດ 5 ລ້ານນັ້ນ ຈັກຊິໄປໃສ່ໃສໄດ້ທົ່ວເບິດເດີນ ກໍເລີຍວ່າເອົາກະພໍແຫຼະ ຢ່າວ່າຊ່າງເພິ່ນວ່າ. ເອົາກະພໍແລ້ວກໍມັນເຫຼືອກໍເອົາແນວອື່ນກໍໄດ້ ບໍ່ຍາກດອກ. ແນວອື່ນວ່າ ມີແຕ່ວ່າຄັນມັນເຫຼືອແລ້ວ ເຮົາຊິມອບເງິນສ່ວນນີ້ໄວ້ໃຫ້ເຈົ້າເລີຍ. ໂດຍ ໄວ້ໃຫ້ເຈົ້າດຳເນີນຕໍ່. ແມ່ນ ກັບເອົາເຫຼັກຫັ້ນ 2 ເສັ້ນ ເພິ່ນວ່າບໍ່ພໍ 2 ເສັ້ນ ກໍເລີຍວ່າໃຫ້ເພິ່ນເອົາມາເລີຍ. ຕອນນີ້ເພິ່ນກຳລັງເອົາຂຶ້ນລົດຢູ່ ປູນກໍໄດ້. ໂທໃສ່ເພິ່ນບໍ່ຕິດ ລົດຕິດຢູ່ບໍ່ຮັບ ກໍເລີຍຂັບອອກໄປ ມັນບໍ່ໄດ້ໄກນະ ໄປສັ່ງກ່ອນວ່າ ພໍດີບ່າວບຸນມາແລ້ວ ໃຫ້ເພິ່ນນັ້ນຈ່າຍໃຫ້ເລີຍວ່ານະ. ໂດຍ. ມັນຈຶ່ງສຳບາຍວ່າ. ຄັນເຈົ້າມາເຈົ້າໄປສັ່ງກໍຊິຊ້າອີກ. ຊ້າອີກແລ້ວ. ແມ່ນ. ມານີ້ກໍແມ່ນບໍ່ວະ ຫາໂຊເລຢູ່ໃດ ວັດໂຕໃດວະ. ແມ່ນຕິ. ເອົ້າ ບໍ່ເຄີຍມາເນາະ. ວ່າຊິບົນພຸ້ນວ່າວັດ ພຸ້ນກໍຄືວັດເນາະ. ມີແຕ່ວັດເດ້. ເຂົ້າຮອດມາໂຄ້ງ ຮອດບາງໂຄ້ງໂລດ ຊ້າຍຫຼືຂວາດີ. ແມ່ນ ແລ້ວຈຶ່ງວ່າ ຕົງມານະ. ໂດຍ. ແມ່ນບໍ່? ຮະ ແມ່ນບໍ່? ຄືຊິໄວແທ້. ລົດນີ້ບໍ່? ໃສ? ເພິ່ນເອົາລົດນີ້ບໍ່ມາແຕ່ເກົ່າ? ໃສລົດນະ ຂ້ອຍຄືບໍ່ເຫັນ. ບໍ່ແມ່ນດອກເນາະ. ແມ່ນແຫຼະ ແມ່ນ. ແມ່ນຢູ່ເດ້. ອັນນີ້ເຕັມລົດຢູ່ເດ້. ມາພໍດີເດີ. ມາພໍດີ. ເອົາລົງໃສນີ້ນະ? ລົງນີ້ແຫຼະ ລົງບ່ອນນີ້ ເຄຍໄວ້ບ່ອນນີ້ເດ້. ເພິ່ນເຄຍບ່ອນໃຫ້. ບ່ອນເກົ່ານີ້ກໍໄດ້. ບ່ອນເກົ່າຫັ້ນແຫຼະ ຫາແນວມາຮອງອີກກໍໄດ້. ໂດຍ. ທີ່ສະດວກສະບາຍແຫຼະ. ແຕ່ບັດນີ້ກໍຖືວ່າແລ້ວເບິດເລີຍໄດ໋ບັດນີ້ເນາະ. ແມ່ນ ພໍອັນນັ້ນແຫຼະ. ແຕ່ວ່າຄ່າສ້າງຫັ້ນ ຫາກໍມີແຕ່ຄ່າກໍ່ນະ. ອັນໂບກນີ້ຍັງບໍ່ທັນມີບໍ່? ຍັງ ຍັງ. ຄັນວ່າໄດ້ມາກໍ ແຕ່ວ່າເອົາເທື່ອລະຂັ້ນຕອນນະ ຕາມງົບຕາມເງິນເຮົາ. ຕາມງົບເຮົາມາກ່ອນວ່າ. ສະເພາະກໍ່ເທົ່າໃດ ຈາກຄ່າສ້າງ? ມັນບໍ່ໄດ້ແພງດອກ ບ້ານເຮົາ 7500. 7500. ສາບກໍ 7500 ລະວ່າ ເທພື້ນນີ້ 5000 ລະວ່າ ລວມເບິດນັ້ນ 20000 ນະ ເພິ່ນເອົານະ. ລວມເບັດເສັດເລີຍບໍ່? ແມ່ນ ລວມທັງກໍ່ທັງໂບກ ຄັນວ່າເຮົາຈ່າຍບາດດຽວກໍຄື 20000 ຂ້ອຍກໍເລີຍວ່າ ເງິນນຳຂ້ອຍມັນມີສ່ຳນັ້ນ ກໍເລີຍວ່າເອົາກໍ່ກ່ອນຫັ້ນນະ. ຄັນວ່າມັນມາພ້ອມກໍໃຫ້ເພິ່ນສາບເລີຍຊີ້ນະ. ເຮັດໄປເປັນຂັ້ນເປັນຕອນຕາມເງິນເຮົາ. ກໍເລີຍເອົາແບບນີ້ເອົາ. ໂດຍ. ເອົາເນາະ ມີແຕ່ວ່າສັ່ງປູນ ເບິ່ງບິນນຳກັນ. ມາໄວຢູ່ເດ້ເນາະ. ໂດຍ. ໂອ້ ຄຳວ່າໄປຫາຮ້ານເພິ່ນກໍເລີເລແລ້ວນີ້. ເນາະ ໄປ ເອົາຂຶ້ນແບບບໍ່ໄດ້ລຽງເລີຍນະ ຍົນຂຶ້ນ ຍົນຂຶ້ນເລີຍ. ສຽບເຂົ້ານີ້ບໍ່? ນີ້ແຫຼະ. ມາ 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 ໜັກເດ້ປູນເນາະ 50 ເປົາ. ເອົາ ໄດ້ແລ້ວນີ້ເນາະ ກະທິງ ສີຂຽວ ສີຂຽວ ຂຽວໄປເລີຍ ເທພື້ນກະໂປກ. ອັນນີ້ເພິ່ນເອີ້ນເຫຼັກຫຍັງ? ເຫຼັກແປດບໍ່? ຕົວຈ້ອຍບໍ່? ຕົວຈ້ອຍບໍ່? ຈັງຫວະ ມີນ້ອຍໃຫຍ່ເດ້. ມີຕຸ້ຍຈ້ອຍ ຕຸ້ຍຈ້ອຍເນາະ. ໂຍນຂຶ້ນ ໂຍນຂຶ້ນໄດ້ ບໍ່ໄດ້ລຽງຫຍັງເລີຍໄດ໋ ເພິ່ນເຮັດນະເນາະ ຢ້ານບໍ່ທັນເນາະ. ຢ້ານບໍ່ທັນ ຟ້າວເລີຍເນາະ. ຈັກໜ້ອຍກໍປິດຮ້ານແລ້ວຈັກບໍ່? ທ່ຽວສຸດທ້າຍບໍ່? ໂດຍ ປິດແລ້ວຊັ້ນ ບໍ່? ໂອ້ ເກືອບບໍ່ທັນແລ້ວຊັ້ນເນາະ. ເກືອບແລ້ວ ເກືອບມັນບໍ່ທັນເພິ່ນ. ລອງງົດຕຳໄມ້ເດີ ພໍດີກໍເດີ. ຈັບ ໂຍນລຽງໄວ້ ລຽງໄວ້ຫັ້ນແຫຼະ ລຽງເປັນແຂງເປັນຂາເລີຍເດີ. ໜັກ ລຽງໜັກງານ. ໂດຍ. ຜູກລຽງແຕ່ໃນ ອອກມາແຕ່ເຮືອນ. ເອົາແຕ່ທີ່ອອກມາ ຄຳວ່າເພິ່ນເອົາຂຶ້ນນີ້ ປົກກະຕິນີ້ເພິ່ນແບກໃສ່ຫົວເລີຍເນາະ. ເຄີຍຢູ່ໄດ້ແບກໃສ່ຫົວນີ້ຂຶ້ນ ອັນວ່າຊັ້ນສອງ ປາໂຕ້ ເມືອນອນຈົນບໍ່ໄດ້ ເຈັບຂະໜາດ. 50 ໄດ້ແລ້ວວ່າກິນເນາະ 50 ປາຍເນາະ ແມ່ນບໍ່? ໂດຍ 50. ເມື່ອຍໄດ້ເຕີບ ເພື່ອຊິແລ້ວ 50 ເປົາ ພີ່ນ້ອງເອີຍ. ໄດ້ຢູ່ຫຼາຍຄົນຢູ່. ສາມຄົນໄຄຢູ່ ຄຳຜູ້ດຽວນີ້. ຕະກີ້ຄົນດຽວ. ບໍ່? ໂດຍ. ອໍ ເຈົ້າຂອງຮ້ານເອງເລີຍບໍ່ເຈົ້ານະ? ບໍ່ ບໍ່ແມ່ນ. ອໍ ລູກນ້ອງເພິ່ນຄືກັນບໍ່? ບໍ່. ເປັນນາຍເພິ່ນຄື ເພິ່ນຈ້າງເປັນວັນຫຼືເປັນເດືອນ? ເປັນເດືອນ. ເດືອນລະ ເດືອນຈັກລ້ານ? ຮະ? 3 ລ້ານ. ສ່ຳກັນເບິດເລີຍບໍ່? ເດືອນ 3 ລ້ານ. ຊ່ຳນີ້ແຫຼະງານບ້ານເຮົາເນາະ ມັນຫາຍາກເດ້. ຊິບໍ່ເບິດເດ້ ຄ່າບລັອກເດີ. ໃຊ້ບລັອກຢູ່ໃສ? ໂອ້ ເອົາອັນບລັອກອັນບໍ່? ເກັບເອົາມາໄວ້ນອກກ່ອນກໍໄດ້ ເປັນຫຍັງດອກ ຍັງຊິໃຊ້ຢູ່. ເອົາ ດຽວໃຫ້ເພິ່ນເອົາລົງແລ້ວກ່ອນເນາະ ຈັກໜ່ອຍ. ສຸດທ້າຍແລ້ວເນາະ. ລ້ຽງລູກຊ່ອຍຮ້ອຍບາດນີ້ເນາະ. ເອົາບິນມາແລ້ວບາດນີ້ ມາເບິ່ງກ່ອນ. ທັງເບິດທັງມວນ 300 ເອີຍ ບໍ່ແມ່ນ ວ່າຊິວ່າ 3 ລ້ານ 3,960,000 ບໍ່? ໂດຍ. ອໍ ເນາະ ແປັບໜຶ່ງ ອ້າຍ ໃຫ້ເດີ ຄົນ ນັບ ດຽວນັບມັນກ່ອນອ້າຍ ເອົາ ນັບເບິ່ງດູ. 15 35 ສີ່ ຫົກ ອັນນີ້ເຈັດ ສອງ ສີ່ ຫົກ ອັນນີ້ຫົກ 50 ສອບ. 50 ສອບເນາະ. ເບິ່ງ ດຽວນັບເງິນໃຫ້ອັນນັ້ນ ທາງເພິ່ນມາສົ່ງປູນກ່ອນເນາະ. ເນາະ ຄົບພໍດີເນາະ 50 ເປົາ ສະເພາະປູນເນາະ. ອັນນີ້ເຫຼັກສອງເສັ້ນເນາະ. ໂດຍ. ເສັ້ນລະ 30. ໂດຍ. 3,900,000 ໂດຍ. 60,000 ກີບ. ໂດຍ. ແມ່ນເນາະ. ໂດຍ. ເຮົາກໍບໍ່ເກັ່ງເລື່ອງເລກເດ້ ເລກສູນຫຼາຍໂພດ. ເບິ່ງ ຫາເງິນກ່ອນ. ເດີ ແຕ່ເຫິງໄດ້ເງິນນີ້ກໍໄດ້ເນາະ. ນັບກ່ອນເດີ ຢູ່ໃນນີ້ມັນທັງເບິດທັງມວນ 5 ລ້ານ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ 15 16 17 18 19 20 ລ້ານໜຶ່ງເນາະ. ໂດຍ. ສອງ ສາມ ເທົ່າໃດກໍອັນປາຍມັນ 960,000 ເນາະ. ອັນນີ້ 960,000 ບໍ່? ໂດຍ 960,000 ແຕ່ວ່າບໍ່ມີເງິນທອນ. ບໍ່ເປັນຫຍັງເນາະ ເປັນອັນນັ້ນໄປເລີຍກໍໄດ້ ກິນນ້ຳກິນນ້ຳເລີຍກໍໄດ້. ໂດຍ ຂອບໃຈ. ໂດຍ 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 ນັບເບິ່ງກ່ອນເດີ. ໂດຍ. ບາງເທື່ອເຮົານັບຜິດເດ້ເນາະ. ດຽວນັບ ກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ 15 16 17 18 19 20 ເຫຼືອຢູ່ 1 ລ້ານກີບເນາະ. ຊື້ໄປ ເວົ້າງ່າຍກະ 4 ລ້ານເນາະ ເງິນທັງໝົດທັງມວນ 5 ລ້ານ. ເອົາ ໜັງຢາງເດີ ຮັດຫົວມັນ ໃຫ້ເພິ່ນນັບກ່ອນເນາະ. ບາງເທື່ອເຮົານັບຄົບ ເພິ່ນນັບບໍ່ຄົບເດ້. ເປັນຫຍັງ ເຫຼືອແລ້ວ 2 ເດືອນ. 3 ລ້ານ 3 ລ້ານ 9 ແສນ 66 ພັນ 60 ພັນເນາະ. ແມ່ນໆ ໂດຍ ໂດຍ ມີແຕ່ວ່າເຈົ້າໄປຊື້ເອັມຮ້ອຍກິນກໍໄດ້ນັ້ນເນາະ. ໂດຍ ໂດຍ. ໂດຍ ຂອບໃຈ ໂດຍ ໂດຍ ເອົາ ຂອບມຸກຂອບໃຈຫຼາຍເນາະ. ອັນນັ້ນທາງສາວບຸນເຈົ້າມາພີ້ກ່ອນກໍໄດ້ເດີ. ພໍດີຊິເອົາເງິນສ່ວນນີ້ໄວ້ໃຫ້ລາວດຳເນີນການເລີຍ ເພາະວ່າບ່າວບຸນຢ້ານບໍ່ໄດ້ມາຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າລາວຊິປະຈຳຢູ່ນີ້ຢູ່ແລ້ວ ມີແຕ່ວ່າອັນໃດທີ່ວ່າລາວວ່າມັນຊິຂາດເກີນ ກໍມີແຕ່ວ່າໃຫ້ລາວດຳເນີນການເນາະ. ໂດຍ ມີແຕ່ວ່າເງິນໂຕອັນທີ່ສ່ວນທີ່ເຫຼືອນີ້ແຫຼະ ເພາະວ່າໃນນີ້ມັນ 4 ລ້ານເນາະ ອັນນີ້ຍັງເຫຼືອລ້ານໜຶ່ງ ແລະເຈົ້າວ່າອັນໃດມັນຂາດ ມີແຕ່ວ່າເຈົ້າເອົາໄປດຳເນີນການຕໍ່ເດີ. ໂດຍ ເນາະ ທາງຜູ້ໃຫຍ່ທາງເຈົ້າ ແມ່ນໆ ທາງພໍ່ສອນກັບແມ່ພັດສະນີເນາະ. ໂອ້ ທີ່ວ່າຝາກມາຮ່ວມສົມທົບນີ້ແຫຼະ ໂດຍ ເນາະ. ໂດຍ ໂດຍ. ເພາະວ່າ ຄືເວົ້ານະ ປູນມັນກະພໍລະເນາະ. ໂດຍ ທາງສາວບຸນກໍໃນນາມຕາງໜ້າເນາະ ຂໍກາບຂອບຄຸນທາງແມ່ກັບພໍ່ເພິ່ນຫຼາຍໆເດີເນາະ ທີ່ວ່າມາຊ່ວຍສົມທົບອີກທາງໜຶ່ງເນາະ. ກໍຂໍຂອບຄຸນຂອບຄຸນ ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງເນາະ. ເຮັດວຽກການງານອັນໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ ຂໍໃຫ້ພໍ່ກັບແມ່ເພິ່ນອາຍຸໝັ້ນຂວັນຍືນເນາະ ຂໍໃຫ້ສຸກກາຍສະບາຍໃຈເນາະ. ຊ່ອຍມາສ່ຳໃດກັບຄືນ 500 ເທົ່າ ພັນເທົ່າເດີແມ່ເດີເນາະ. ກໍຂອບໃຈທັງບ່າວບຸນນຳເດີ ທີ່ເປັນສະພານບຸນໃຫ້ເນາະ. ກໍຂໍໃຫ້ຢູ່ດີມີແຮງຄືກັນ ໂດຍ ເດີນທາງໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພເດີບ່າວບຸນເດີ. ໂດຍ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ສາທຸ ຢາກລວຍຢູ່ເດນີ້. ໂດຍ ຂອບໃຈຫຼາຍໆເນາະ. ໂດຍ ຊິເອົາເງິນຈຳນວນນີ້ເນາະ ສ່ວນນີ້ກໍຊິໄປສັ່ງເອົາບລັອກມາເພີ່ມອີກ ທາງຊ່າງ ໂດຍ ເພາະວ່າມັນບໍ່ພໍເນາະ ໂຕໃດບໍ່ພໍ ເຮົາກໍຊິແບ່ງໄປໃຊ້ໄປຊື້. ໂດຍ ໂດຍ ນະ ມີແຕ່ເຈົ້າຈັດການໂລດເນາະ. ໂດຍ ໂດຍ ຂອບໃຈຫຼາຍໆ ໂດຍ ເນາະ ໂດຍ. ດີໃຈນຳເພິ່ນພີ່ນ້ອງເອີຍ ຄືຊິພໍແຫຼະບາດນີ້ເນາະ. ໂດຍ ຄືຊິພໍເນາະ ຈຳນວນນີ້ ໂດຍ ຍັງລ້ານໜຶ່ງເນາະ. ແມ່ນ ຍັງລ້ານໜຶ່ງ ໂດຍ ເນາະ ໂດຍ ເພາະວ່າອັນນີ້ 4 ລ້ານເຕັມເລີຍ ໃຫ້ເພິ່ນໄປມື້ກີ້ນີ້ ເພາະວ່າເພິ່ນຊື້ເອັມຮ້ອຍຫຍັງກິນນັ້ນແຫຼະ. ໂດຍ ໂດຍ ເກືອບບໍ່ທັນຮ້ານເພິ່ນໄດ໋. ແມ່ນນະ ເພິ່ນວ່າເກືອບປິດແລ້ວນີ້. ພໍດີແລ້ວ ສາວບຸນກະຊິຊື້ອັນທັງບລັອກ ເຫັນຊ່າງເພິ່ນວ່າຊື້ມາເພີ່ມອີກຈັກ 150 ເພິ່ນວ່າ ຖ້າໂຕໃດບໍ່ພໍກະຊິເອົາໄປຊື້ອີກ. ໂດຍ ໂດຍ ເອົາກໍໄດ້ເນາະ. ຈັ່ງໃດກະສ່ຳນີ້ແຫຼະພີ່ນ້ອງ. ໂດຍ ເຮົາກໍດີໃຈນຳເພິ່ນເນາະ ມາຊ່ອຍກັນອີກແຮງໜຶ່ງ ກໍຄືຊິແລ້ວບາດນີ້ພີ່ນ້ອງເອີຍ. ໂດຍ ອັນປູນນີ້ ແຕ່ວ່າຄືເວົ້າຫັ້ນແຫຼະເນາະ ແມ່ນ ຄືທາງຄ່າຊ່າງເພິ່ນນີ້ກະ ຄັນວ່າມີມາຕໍ່ກໍແມ່ນວ່າໃຫ້ຊ່າງເພິ່ນເຮັດເລີຍ. ຄັນວ່າຍັງບໍ່ມີກໍແມ່ນຈ່າຍໂຕນີ້ໄປກ່ອນ ແລ້ວກະຖ້າຟັງທາງຜູ້ໃຫຍ່ໃຈບຸນເພິ່ນເນາະ ວ່າ ໂດຍ ທາງເພິ່ນຊິມາຕື່ມອີກບໍ່ ແມ່ນ ຈັ່ງຊີ້ນະ ເຮົາກະ ແລ້ວກະອັນພວກບານນີ້ກໍທັນໄດ້ມີບໍ່? ຍັງບໍ່ບຸນ ຍັງ ບານນີ້ຍັງບໍ່ທັນມີ. ຍັງບໍ່ທັນມີບານເພິ່ນກໍໄດ້ເນາະ. ໂດຍ ເຮົາກະໃນເປັນສະພານບຸນໃຫ້ເນາະ ເພິ່ນໃຫ້ມາກໍໄດ້ມາຕໍ່ ເພິ່ນບໍ່ໃຫ້ ໂດຍ ເຮົາກະບໍ່ໄດ້ມາ ເຮົາກໍໄດ້ ແມ່ນ ນະ ເນາະ ເປັນສະພານບຸນໃຫ້ເນາະ. ເອົາເນາະ ຂອບມຸກຂອບໃຈຫຼາຍໆເນາະ ເຮົາກໍໄດ້ ເຮົາກໍຊິເດີນທາງແລ້ວບາດນີ້ເນາະ. ໂດຍ ມາ ຄືກັນແລ້ວ ຂ້ອຍກໍໄດ້ພາຊ່າງເມືອກ່ອນ. ໂດຍ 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 ຄ່ຳເລີຍພີ່ນ້ອງເອີຍ ເຮົາກໍຟ້າວໄປຟ້າວມາຄືກັນເນາະ. ໄປ ດຽວເຮົາມາຫາທາງເອື້ອຍລາວກ່ອນຊັ້ນເນາະ. ໂດຍ ໂດຍ ສະບາຍ ດີ ໂດຍ ໂດຍ ພໍດີທາງອັນບໍລີເພິ່ນກະຝາກເງິນອັນວ່າມາໃຫ້ນຳເນາະ. ໃສ່ ອັນວ່າມີທາງຜູ້ໃຫຍ່ໃຈດີເນາະ ຢູ່ທາງຝັ່ງໄທ ຝາກມາ 300 ແຕ່ວ່າບໍລີເພິ່ນໃຫ້ມາ 200,000 ເນາະ. ໃຫ້ຝາກມາໃຫ້ເດີ ລາວບໍ່ໄດ້ມາ ພີ່ນ້ອງເອີຍເນາະ. ເອົາເນາະ 200,000 ໂດຍ ອັນນີ້ ໂດຍ ຂອບໃຈເດີ ບາລີເອີຍ ທີ່ເອົາເງິນມາຝາກໃຫ້ເຮົານີ້ນະ. ແຕ່ຜູ້ໃຫຍ່ໃຈດີເພິ່ນບໍ່ອອກປະສົງນາມ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ທຸກຜູ້ທຸກຄົນ. ປາດຖະໜາສິ່ງໃດຂໍໃຫ້ໄດ້ມຸ່ງມາດປາດຖະໜາ ບໍ່ໃຫ້ເຈັບບໍ່ໃຫ້ເປັນໃນຄອບໃນຄົວ ຫາຍພະຍາດໂລຄາເບິດທຸກຜູ້ທຸກຄົນ ທັງອ້າຍກໍໄດ້ ທັງເບິດສອງຄົນນັ້ນແຫຼະ. ໂດຍ ຂໍໃຫ້ຢູ່ດີມີແຮງ ບໍ່ໃຫ້ເຈັບບໍ່ໃຫ້ເປັນ ໂດຍ ເດີນທາງປອດໄພເດີ ທຸກຜູ້ທຸກຄົນກໍໄດ້. ໂດຍ ສາທຸເນາະ. ໂດຍ ເອົາ ວັນນີ້ກໍມີແຕ່ເບິ່ງຊ່າງເພິ່ນເຮັດໄປຮອດໃສກະເບິ່ງນຳເພິ່ນ ເບິ່ງສາກ່ອນເນາະ ເພາະວ່າອີງຕາມງົບປະມານ ໂດຍ ເນາະ ທາງຜູ້ໃຫຍ່ທາງຜູ້ບຸນກະເປັນ ປູນເນາະ ໂດຍ ກໍຖືວ່າຊື້ປູນເນາະ ເຫຼືອຢູ່ ຂອບໃຈຫຼາຍໆ ເຈົ້າກໍ ໂດຍ ຖືວ່າເປັນສະພານບຸນເອົາປູນມາໃຫ້ກໍໄດ້ ໂດຍ ໂດຍ ເປັນເລັກຜູ້ລະໜ້ອຍ ເຮົາກໍບໍ່ມີປັນຍາເຮັດດອກ ແຕ່ເຮົາກໍໄດ້ ເພິ່ນຊ່ວຍເຫຼືອກໍສາທຸບຸນຄຸນ ໂດຍ ເພິ່ນທຸກຄົນກໍໄດ້ ສາທຸເນາະ ໃຫ້ເປັນເນາະ ແຕ່ລະມື້ແຕ່ລະເວັນກໍມີແຕ່ຫາຂຸດກະປູຂາຍວ່າຕິ ໂດຍ ພໍໄດ້ຊື້ກິນນີ້ແຫຼະບ່າວເອີຍ ພໍໄດ້ຊື້ໄດ້ຫຍ້ຳເນາະ ໂດຍ ຄັນບໍ່ໄປຫາກໍແບບບໍ່ມີ ຢູ່ເຮືອນກໍແມ່ນຢູ່ ເພາະເບິ່ງນຳເພິ່ນເຮັດນີ້ແຫຼະ ບາງເທື່ອກໍໃຫ້ຜົວຢູ່ ບາງເທື່ອເຮົາກໍໄປ ກໍດົນໆໄປເທື່ອໜຶ່ງດຽວນີ້ ໄປຊັ້ນເນາະ ມີແຕ່ເຮົາກໍຊິລ່ຳລາແລ້ວລະ ພີ່ນ້ອງເອີຍເນາະ ມີແຕ່ວ່າພຸ້ນແຫຼະ ຖ້າມີໂອກາດກໍຈັ່ງຈະໄດ້ມາຢ້ຽມມາຢາມໃໝ່ ໂດຍ ຈັກຍາມໃດເດີພີ່ນ້ອງເອີຍ ເວົ້າບໍ່ໄດ້ເນາະ ເວົ້າບໍ່ໄດ້ ຖ້າບຸນວາສະໜາເຖິງກັນອີກມາອີກ ໂດຍ ໂດຍເນາະ ໄປ ຈັ່ງໃດກໍຢູ່ດີມີແຮງ ສະບາຍດີເດີເນາະ ໄປໆເນາະ ເດີນທາງປອດໄພເດີ ໂດຍ ໂດຍ ຂໍໃຫ້ລ່ຳໃຫ້ລວຍທຸກຄົນ ນາມາສະບາຍດີເດີ ໄປ ໄປຊະພີ່ນ້ອງເອີຍເນາະ ມີແຕ່ຈັ່ງໃດກະອອກລະບາດນີ້ເນາະ ຄ່ຳໄວຊ່ຳຍາມນີ້ ວ້າໂທ້ ພີ່ນ້ອງເອີຍ ມືດໄວເນາະ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ເງິນນຳບ່າວບຸນກະເບິດຮຽບຮ້ອຍ ມີແຕ່ວ່າໃຫ້ທາງສາວບຸນເພິ່ນຈັດການຕໍ່ເນາະ ສ່ວນທີ່ເຫຼືອເງິນອັນນັ້ນມີຫຍັງຂາດກະໃຫ້ລາວໄປຊື້ເລີຍເນາະ ເພາະວ່າເຮົາຢ້ານບໍ່ໄດ້ມາງ່າຍ ຖ້າວ່າຊິເກັບເງິນໄວ້ຫັ້ນນະພີ່ນ້ອງເອີຍເນາະ ເອົາ ຈັ່ງໃດກະຂອບບຸນຂອບຄຸນທາງພໍ່ສອນກັບແມ່ພັດເນາະ ຈັ່ງໃດກະຂໍໃຫ້ພໍ່ກັບແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ວ່າຊິເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີ ທັງພໍ່ກັບແມ່ກະເນາະ ເຈັບໄຂ້ກະຂໍໃຫ້ເຊົາໄວໆເນາະ ສາທຸເນາະ ໄປ ຈັ່ງໃດກະລ່ຳລາແລ້ວ ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ ໄປແລ້ວພີ່ນ້ອງ ສະບາຍດີ ໄປເນາະ.